ເປັນແນວໃດ ຢ້ານຢູ່ຫວາ? ຢ້ານ ຢ້ານ ຢ້ານແນວໃດ? ຢ້ານຜີ ເປັນແນວໃດຜີ? ຕອນນີ້ເຮົາກໍມາຮອດທີ່ປ່າຊ້າເນາະ ສ່ວນແຖວນີ້ກໍຊິເປັນເຜົາຝັງເນາະ ສຳລັບຜູ້ທີ່ວ່າບໍ່ແມ່ນ ເຂົາບໍ່ໄດ້ນັບຖືສາສະໜາພຸດ ກະປ່າຊ້າແຫ່ງນີ້ກະຖືວ່າທົ່ວເມືອງຄຳເກີດ ຫຼືວ່າເທດສະບານເມືອງຄຳເກີດເນາະ ທີ່ເພິ່ນມາຝັງຢູ່ນີ້ລວມທັງເບິດເລີຍ. ມື້ນີ້ເຮົາກະຊິມາບຳເພັນກຸສົນຢູ່ນີ້ ແລ້ວກະມາແຜ່ເມດຕາໃຫ້ແກ່ສັບພະສັດ ເອົາຈົວນ້ອຍມາຝຶກເນາະ. ເຮົາຕ້ອງຝຶກແຕ່ນ້ອຍ ຝຶກຫັດຂັດເກົາ ເພື່ອຈະໄດ້ເປັນຜູ້ເກັ່ງກ້າກ້າຫານໃນພາຍພາກໜ້າເນາະ. ເປັນແນວໃດ ເຈັບຢູ່ບໍ່ມື້ນີ້? ເຈັບຕີນຢູ່. ອົດທົນເອົາ ມື້ອື່ນກໍເຈັບຄືເກົ່າ. ໄປ ດຽວເຮົາພາເຂົ້າໃນລະ ຂອງຄຣິສຕຽນເນາະ. ແຖວນີ້ລະເພິ່ນບໍ່ຄ່ອຍໄດ້ຖືເນາະ ເພິ່ນຊິຝັງອັນນີ້ ຊິຝັງເອົາ. ອັນນີ້ກໍເປັນບ່ອນທີ່ເຂົາຝັງ ເປັນຖ້ວຍໝໍ້ແບບນີ້ນະ ເປັນໝໍ້ເຂົາມາວາງໄວ້ໃຫ້ຍາດຕິພີ່ນ້ອງຂອງເຂົາເຈົ້າ ແລະ ຄວາມເຊື່ອຖືຂອງເຂົາເຈົ້າເນາະ. ນີ້ກໍມີຕົ້ນໄມ້ໃຫຍ່ ເພາະວ່າຍາມນີ້ຟ້າລົມ ແຖວນີ້ປະເນາະ. ດຽວເຂົ້າໄປຂ້າງໃນ. ຕອນນີ້ກະຫາທີ່ພັກໄດ້ແລ້ວນະ. ນີ້ ອອກທາງພຸ້ນບໍ່? ທີ່ພັກ ບ່ອນນີ້ກໍເປັນບ່ອນບຳເພັນກຸສົນໄດ້ບ່ອນນີ້. ນີ້ຂອງຄູບາ ໝໍຄຳໄຊ ຈົວເພິ່ນຢູ່ນະ. ກາງແຈ້ງແດດ ຄືຊິບໍ່ມີໄມ້ເນາະ. ເບິ່ງ ກັບປິຍະ ອັນສັກອັນນີ້ຈະເອົາທຽນເລີຍ. ອຸປາທະວາຍະທຳມິໂນ ເຕສັງ ອຸປະສະໂມ ສຸໂຂ. ຊ່ວງນີ້ກໍລົມ ກໍຕ້ອງລະວັງເດ້ເນາະ ການໄຕ້ໄຟ. ເປັນແນວໃດ ຢ້ານຢູ່ຫວາ? ຢ້ານ ຢ້ານ ຢ້ານແນວໃດ? ຢ້ານຜີ ເປັນແນວໃດຜີ? ໂອ້ຍ ເຮົາແຜ່ບຸນກູນີ້ ອັນຢ້ານໄດ້ຫັ້ງມາຢູ່ໄກເນາະ. ຮະ ມານັ່ງພີ້ ຮະ ນັ່ງສະມາທິຕໍ່. ລະວັງ. ໄມ້ມັນກໍຫ້ອຍຕ້ອງແດງຕ້ອງແດງຢູ່.